ກາບສະບາຍດີພີ່ພົງຊາວເນັດທຸກໆຄົນເນາະ. ມື້ນີ້ເຮົາກໍຊິມາສວາມາຂໍໃຫ້ພີ່ນ້ອງກິນ. ມາໆ ພີ່ນ້ອງ ທ່ານຜູ້ຊົມ ມາໆ ນີ້ໆ ອັນນີ້ກະ ອັນຂ້ອຍຕຳແລ້ວເນາະ ອັນນີ້ນະ ຂ້ອຍຕຳແລ້ວ ກໍເລີຍຍັງບໍ່ແລ້ວເລີຍ. ຕຳແຈ່ວກັບເປືອກມັນຊື່ໆ ເບິ່ງນີ້ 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 ຕຳໃຫ້ມັນມົນລະອຽດ ທ່ານຜູ້ຊົມເອີຍ. ແລ້ວກະສິ່ງທີ່ເຮົາໃສ່ກໍຄື ນີ້ ກະປູ ກະປູນາ ທ່ານຜູ້ຊົມເອີຍ. ໃສ່ທີ່ຕຳເປືອກເລີຍ ທ່ານຜູ້ຊົມ ແຊບດີ ທ່ານຜູ້ຊົມ. ໃສ່ກະປູສາມໂຕ ໃສ່ທັງຕີນມັນເລີຍ. ຮັບຮອງແຊບ ຕຳມັນມົນ. ໂອເຄ ນີ້ທ່ານຜູ້ຊົມ ເວລາຕັກແລ້ວນີ້ ໃສ່ໝາກພິກ ໃສ່ໝາກພິກລະ ໃສ່ປາແດກກ່ອນ ປາແດກ ປາແດກກ່ອນ. ເຄີ່ງໆເລີຍ ເປັນຈັ່ງໃດເດ ມັນກະແຊບແນ່ນອນທ່ານຜູ້ຊົມ. ນີ້ໝາກເຄາະທ່ານຜູ້ຊົມ ນີ້ໆ. ໂອ້ຍ ລືມຊີມເລີຍ ມັນຊິເປັນຈັ່ງໃດລະ ທ່ານຜູ້ຊົມ. ໝາກເຄາະນີ້ ເອົາລົງເລີຍ ເອົາລົງເລີຍ ນີ້ ບໍ່ຕຳ ບໍ່ຕ້ອງຕຳແຮງເດ້ທ່ານຜູ້ຊົມເອີຍ ສາຍກະໂຄນ ເອົາລະ ຢ່າ ດຽວຊິໂຄນເອົາ ເພາະຢ້ານມັນ ຢ້ານໂຄນມັນເປື່ອຍອອກ ຊິໂຄນເອົາ ນ້ຳລາຍລົງເກັກໆ. ທ່ານຜູ້ຊົມ ລອງຊີມມັນຈັກໜ້ອຍ. ໂອເຄ ແຊບແລ້ວທ່ານຜູ້ຊົມ ຊິໃສ່ຖ້ວຍອີກ ເອົາໃສ່ຖ້ວຍແລ້ວບັດນີ້ທ່ານຜູ້ຊົມເອີຍ. ເນີ້ຍ ມັນຊິອອກເປັນໜ້າຕາແບບນີ້ ແຊບແນ່ນອນທ່ານຜູ້ຊົມ. ໂອເຄ ສະນັ້ນ ມັນໄດ້ກິນ ກໍໂອເຄນະທ່ານຜູ້ຊົມ. ນີ້ໆໆ ໂອ້ຍ ດຽວຊິກິນແບບ ພາບລະສີ່ຫ້າ ຫ້າໜ່ວຍໃຫ້ເບິ່ງ. ນຶກສະພາບໄວ້ກັນ ໂອ້ ເອົາ ຫ້າມໄປຕາມເດີທ່ານຜູ້ຊົມເອີຍ ຕິດຄໍຕາຍແທ້ໆເດ້. ແລກໆເນາະ ເອົາເລກນ້ຳຍ່ອຍກ່ອນ ສາມເມັດ ສາມເມັດ ສາມໜ່ວຍ ນີ້ໆ. ເປືອກມັນ ອັນນີ້ຕີນກະປູທ່ານຜູ້ຊົມ ນີ້ ນີ້ໆໆ. ມັນແກ້ ມັນກືນບໍ່ໄດ້ເດ້ທ່ານຜູ້ຊົມເອີຍ. ເລກນ້ຳຍ່ອຍ ຫ້າເມັດທ່ານຜູ້ຊົມ. ຫ້າມໄປຕາມນີ້ ຕິດຄໍຕາຍແທ້ໆ ອີ່ຫຼີໃດ໋ ເນີ້ຍ. ທ່ານຜູ້ຊົມ ກືນເລີຍ ບໍ່ຕ້ອງກະລອກກະລຸ້ນມັນ. ເລກນ້ຳຍ່ອຍ ຫ້າເມັດທ່ານຜູ້ຊົມ. ທ່ານຜູ້ຊົມ ຫົກເມັດ ເລກນ້ຳຍ່ອຍ. ແຊບ ໃຫ້ທ່ານຜູ້ຊົມເບິ່ງຄັກໆ. ດຽວ ເຈັດໜ່ວຍເລີຍທ່ານຜູ້ຊົມເນາະ. ຕິດຄໍຕາຍບໍ່ຫວາ ຍັງບໍ່ມີຜູ້ຜິດຫວັງຢູ່ຊ້ຳ. ຫົກ ເຈັດ ນີ້ ສອງ ສີ່ ເຈັດ ທ່ານຜູ້ຊົມ ນີ້ ເຈັດເມັດ ເຈັດໜ່ວຍ. ເອົາ ມັນຮູ້ດີວະ. ໝາກຄໍ້ ແຊບເລີຍ ຈິດຈັດ ຈິງໃຈ. ເສຍດາຍບົງໜ້ອຍທ່ານຜູ້ຊົມເອີຍ ຈັກໃຫ້ເປັນແປດໜ່ວຍພຸ້ນນະ ລົມປານແມ່ນກືນໄດ້ນະ. ໂອ້ຍ ສອງ ສີ່ ຫົກ ເຈັດ ເຈັດໜ່ວຍອີກ. ນັບດູທ່ານຜູ້ຊົມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ແຊບ. ຊິລອງກະລຸນເບິ່ງ. ເຂັດແຂ້ວ ກະລຸນບໍ່ໄດ້. ເດັກນ້ຳຍ່ອຍ ດຽວມັນແທງຄໍກູ. ອອກຄລິບນີ້ ຫ້າເມັດ ຫ້າໜ່ວຍ ເມີດ. ເປືອກມັນກໍຕ້ອງໄປຂາຍຖິ້ມທ່ານຜູ້ຊົມເອີຍ. ເບິ່ງ ດຽວຊິຈັບໃສ່ເລີຍເນາະທ່ານຜູ້ຊົມ. ນີ້ ມັນຊິຈັກໜ່ວຍວ່າເຕັມໂບ່ງນີ້ຫະ. ນັບນຳກັນທ່ານຜູ້ຊົມ. ນີ້ ໃນໂບ່ງນີ້ ໃນໂບ່ງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໜ່ວຍ ເກົ້າໜ່ວຍນີ້ 10 ໜ່ວຍ ທ່ານຜູ້ຊົມ ບ້າໄປແລ້ວ ກືນເທື່ອລະ 10 ໜ່ວຍ. Nope. ຄັນຂີ້ລັກແຫຼ້ວ່ະ ທ່ານຜູ້ຊົມ ລົມປະເອົາເຂົ້າໄດ້ ຂ້ອຍຮະ ສຸດຍອດ ສຸດຍອດ. ນີ້ ຈັບໃສ່ອີກນີ້ ໜຶ່ງ ເກະຂຶ້ນຕະຫຼອດນະ ບໍ່ໃຫ້ມັນຫຼຸດລົງອີກ ສາມ ສີ່ ຫ້າ ນີ້ ຫ້ານາຍແລ້ວທ່ານຜູ້ຊົມນີ້ ຈະໃຫ້ເບິ່ງ ຫົກ ເຈັດ ແປດ ເກົ້າ ເມື່ອກີ້ນີ້ 10 ນາຍເນາະ 10 11 12 13 14 15 ນາຍ ອູ້ Nope. ທ່ານຜູ້ຊົມ ບ້າໄປແລ້ວ ບ້າໄປແລ້ວ. ກູບໍ່ຕາຍມື້ນີ້ ກູຈະຕາຍມື້ໃດຫວາ? ນີ້ທ່ານຜູ້ຊົມ 15 ໜ່ວຍ 15 ໜ່ວຍເຕັມໆ ນີ້ ເບິ່ງໂບ່ງກໍຮູ້ນີ້ ຈົນຈັກໝົດໃນໂຄ້ຍ. ໂອ້ໂຫ ຄັ້ງແລກ 15 ໜ່ວຍ ທ່ານຜູ້ຊົມ ບ້າໄປແລ້ວ. 15 ໜ່ວຍ ເຫຼືອໃຈ ຈົນຢາກໝົດໃນຖ້ວຍ. ອ້າວ ຄັກອີ່ຫຼີວ່ະ ຊິລອງກະລຸນປະມານນີ້ນະ. ລົງ ວ່າຊິກະລຸນ ກືນກ່ອນ. ອາຕະ ບໍ່ຢາກກືນຫຼາຍ ເພາະວ່າຢ້ານມື້ແລງ ທ່ານຜູ້ຊົມເອີຍ ມື້ແລງຢ້ານນັ້ນບໍ່ໄດ້ຫຼັບບໍ່ໄດ້ນອນ. Nope. ແນ່ ລົງອີກແລ້ວ ວ່າຊິກະລຸນອື່ນອີກແລ້ວ. ວ້າ ໂອເຄເນາະທ່ານຜູ້ຊົມ ສຳລັບມື້ນີ້ກໍ ພໍຊ່ຳນີ້ເນາະ ໂດຍການກືນ 15 ເມັດເຕັມໆເລີຍ ຫຼາຍສຸດເນາະ. ປາດຕະ ກືນແທບ ບອກໄດ້ເລີຍວ່າໄປ ໂອ້ ຢ່າໄປເຮັດຕາມເດີທ່ານຜູ້ຊົມເອີຍ. ໂອເຄເນາະ ກໍກັບໝົດຊ່ຳນີ້ເນາະ ກໍກັບລາທ່ານຜູ້ຊົມໄປກ່ອນເນາະ. ສຳລັບມື້ນີ້ກໍສະບາຍດີທ່ານຜູ້ຊົມ ໄປລະ ບາຍບາຍ ດຽວພໍ້ກັນໃໝ່ໃນຄລິບໜ້າ ບາຍ.